ເປີດພາບມາພີ່ນ້ອງເອີຍ ບໍ່ທັນໄປໃສ ຍັງສືບຕໍ່ວຽກຄືເກົ່າພີ່ນ້ອງ. ກໍ່ນີ້ແຫຼະ ກໍ່ຂຸມຫ້ອງນ້ຳ ຂັ້ນສອງຫ້ອງພີ່ນ້ອງເນາະ ເພາະວ່າອ້າຍເພິ່ນວ່າຢາກໄດ້ຫ້ອງນ້ຳ ແລ້ວກໍຫ້ອງຖ່າຍຕ່າງ ຫ້ອງລະບາຍນ້ຳຕ່າງເນາະພີ່ນ້ອງເນາະ. ກ່ອນອື່ນໝົດກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີ ທີ່ເຂົ້າມາສູ່ຊ່ອງບ່າວມິກ Channel ພີ່ນ້ອງ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ພີ່ນ້ອງເອີຍ. ມາປູນໄວ້ພີ່ນ້ອງ ນີ້ປະສົມໄວ້ ໃຫ້ກິນນ້ຳອີ່ມກ່ອນເນາະພີ່ນ້ອງເນາະ ແລ້ວຈັ່ງຊິຄ່ອຍປະສົມ ເພາະວ່າຕອນນີ້ຄົນດິນບລັອກກ່ອນພີ່ນ້ອງເອີຍ. ຄົນຂະຫຍັນຢູ່ທີ່ໃດກໍ ສະບາຍດີເດີ. ສະບາຍດີເດີ ບ່າວໂກກ່ອນ. ເມື່ອຍ ໃສ່ແວ່ນຕາດຳເລີຍເນາະ. ໄປເລີຍແຫຼະ ເຮົາຄ່ອຍເຫັນຕາເຮົາ. ຄົນດິນບລັອກກ່ອນພີ່ນ້ອງເອີຍ. ຄືຊິແລ້ວເນາະ ອີກເຍອະ. ສູງເດ້ລະ ກໍ່ຂຶ້ນຈົນມັນວິດດິນເກົ່າ. ແຕ່ວ່າບ່າວນົງມີຜ້າບັດຫັ້ນນະ ຫາຜ້າບັດມາເລີຍ. ພໍໄດ້ສຽບໃສ່ນັ້ນນະ ສຽບໃສ່ນັ້ນ ເທົ່າໃດ 4 ຄູນ 6 ຫຼືວ່າເທົ່າໃດແຫຼະ? 4 ຄູນ 6 ຫາຜ້າບັດສ່ຳນັ້ນພໍດີ. ສ່ຳນັ້ນກໍໄດ້ ໄວ້ກາງໃຫ້ເຮົາ. ແມ່ນ ຢູ່ລຸ່ມນີ້ທຳມະດາເດ້ນີ້ ຍັງບໍ່ທັນຮອດເລີຍພີ່ ເພິ່ງມາ 11 12 ໂມງ. ກໍມັນທ່ຽງພຸ້ນແລ້ວ ຕອນນີ້ ແຮງ ແຮງພະຍຸພະຍານ ນີ້ກໍທຳມະດາ ເພາະວ່າຕອນເຊົ້າມັນແດດອ່ອນໆເດ້. ເພາະວ່າມັນຂຶ້ນມາຊື່ແລ້ວມັນບົດໃສ່ແລ້ວ. ໄປ ໄປ. ໂອ້ ເອົາດິນບລັອກກ່ອນພີ່ນ້ອງເອີຍ ເພື່ອຊ້ຳປູນກິນນ້ຳແລ້ວ ພໍດີຄົນແລ້ວ ດິນບລັອກມາໄວ້. ນີ້ກໍສືບຕໍ່. ໃຫ້ບ່າວໂກ້ອັນນັ້ນກ່ອນພີ່ນ້ອງເອີຍ ບໍ່ມີຄ່າຈັບກ້ອງຕອນນີ້. ໜາດ ຮະ? ແປດກ້ອນ. ຄ່ອຍບໍ່? ເອົາໄປນີ້ ແປດກ້ອນຄ່ອຍໃສ່. ໜຶ່ງ ສອງ ສາມ ສີ່ ຫ້າ ຫົກ ວະ ແປດກ້ອນ. ຈັກກ້ອນນັ້ນນະ? ແປດ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໄດ້ຢູ່ 10. ແຕ່ເຮົາບໍ່ຢາກເອົາ 10 ເຮົາຢາກໄດ້ເກົ້າ ເອົາ 10. ເອົາເກົ້າ ເອົາ 10. 10 ແລ້ວຕອນນີ້ 10. ປັບໝາກ 10 ເນາະ ປັບ 10 ເລີຍ. ໄປ ບໍ່ມີຄົນແລ້ວ ຈະມີສາມລໍ້ພີ່ນ້ອງ ປ່ຽນບ່າວໂກ້ຕໍ່ອີກ. ຕາແດງບໍ່? ຕາເຂົາແດງບໍ່? ແດງບໍ່? ກໍບໍ່. ຍຸງກັດ. ຍຸງກັດຕັ້ງແຕ່ມັນຄັນນັ້ນຕິ ຄືນນີ້ກໍຈົນສີຕົວຕາ. ເກົາ ເພາະວ່າສອງມື້ແລ້ວບໍ່ໄດ້ມານອນ. ນີ້ກໍຍັງຄັນເລີຍຢູ່ນີ້ ບໍ່ທັນເຊົາ. ຄົນແມງບົ້ງພີ່ນ້ອງ ຂອງເຂົາບໍ່ໄດ້ນອນ. ເມື່ອກີ້ 10 ເນາະ. 10 ເມື່ອກີ້. ແດດມື້ນີ້ພີ່ນ້ອງເອີຍ. ຄືເກົ່ານັ້ນແຫຼະ ແດດ. ເອົາ ລໍ້ນີ້ກໍປະສົມປູນກ່ອນເນາະ. ເພາະວ່າຫຼາຍແລ້ວຄົນໄປພີ່ນ້ອງ ເລີ່ມກໍ່ກ່ອນ. ຂອງບ່າວມິກຢູ່ລຸ່ມ. ຂ້ອຍເທິງ ຄັນຂ້ອຍຢູ່ລຸ່ມຈັກໜ້ອຍກໍຄືງູລອຍນ້ຳ. ມັນຊິງາມໂພດບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເອົ້າ ຂາດອັນໜຶ່ງ. ບໍ່ ມັນຄືເຫຼືອຫຼາຍແທ້. ໃຊ່ ບໍ່ຕີ ເມື່ອກີ້ຄືວ່າ 10 ເຕັມ ສອງກໍບໍ່ເຕັມເລີຍ. ແນວໃດວະ ມັນບໍ່ຢາກໃຫ້ ມັນຢາກໃຫ້ເຮົາດຸໆບໍ່? ເພີ່ມພະລັງເນາະ. ບາງທີກໍ 10 ເຕັມລະ ວັນນີ້ 10 ອີກ ບໍ່ເຕັມອີກ ເຫຼືອອີກເລື້ອຍໆ. ຂໍໂທດຂໍອະໄພເດີພີ່ນ້ອງເດີ ຢາກສັ່ນແດ່ພີ່ນ້ອງ ຍ່າງ. ເຈົ້າກໍເອົາລູກຈະມາເນາະ ເພາະວ່າບໍ່ໄດ້ຢອກ ຊອກແລ້ວວ່າໃຫ້ອີ່ຫຼີ ຂີ້ດື້ຫຼາຍ. ຢູ່ນຳປູອີກມື້ນີ້. ປະສົມປູນກ່ອນເນາະ ກະກ້າວໜ້າໄປຫຼາຍເຕີບແລ້ວ ທາງເຮືອນອ້າຍເພິ່ນກໍ່ ພີ່ນ້ອງເອີຍ ກໍ່ງາມອີ່ຫຼີ. ສະບາຍດີເດີ. ສະບາຍດີ. ສະບາຍດີເດີ. ຈັກສອບປະສົມ? ສອບໜຶ່ງ. ສອບໜຶ່ງກ່ອນເນາະ. ມັນບໍ່ທັນນີ້. ປະສົມບັດ ປະສົມຫຼາຍກໍຢ້ານກໍ່ບໍ່ທັນເນາະ. ພໍດີເຮົາບໍ່ໄຫວ. ໂອເຄ ໄປທາງພະແນກເຮົາຕໍ່ພີ່ນ້ອງ. ຕື່ມອີກບໍ່ນ້ຳ ບ່າວໂກ? ຂໍໂທດເດີ FC ເອີຍ ພາບອາດຈະສັ່ນແດ່ເນາະພີ່ນ້ອງເນາະ. ເພາະບໍ່ມີຂີ້ເຖົ້າ. ອໍ ພີ່ນ້ອງ ຖ້າໂທລະສັບມີກັນສັ່ນມັນກະຊິດີກວ່ານີ້ເນາະພີ່ນ້ອງເນາະ ເພາະວ່າໂທລະສັບນີ້ບໍ່ມີກັນສັ່ນ ແລ້ວກະພາບບໍ່ຢາກແຈ້ງພີ່ນ້ອງເອີຍ ພາບຢາກມົວໆ. ເມືອໄດ້ເນາະ ເມືອໄດ້ ຖ່າຍຮູບເລີຍເດ້. ເອົ້າ ເຂົາຮູ້ແລ້ວວ່າຢູ່ຫັ້ນ. ເຖິງຊິບໍ່ໄດ້ເຮັດກໍຕ່າງ ເພາະແຕ່ມັນມີຮູບຢູ່ເດ້. ຖາມວ່າບ່າວໂກມາບໍ່? ມາເດ້ເຮີ້ຍ ວ່າບໍ່ອີກ ນີ້ເດ້ຮູບວ່າຊັ້ນ. ແລ້ວຍັງມີຂໍ້ອ້າງວ່າ ຍັງມີຮູບຫັ້ນນາ. ເຫັນແຕ່ຮູບ ແຕ່ບໍ່ເຫັນຕົວຈິງກໍຄືເກົ່າເດ້. ບໍ່ ເຂົາວ່າມາບໍ່? ມາ ມາ ມາ. ໂອເຄພີ່ນ້ອງ ປະສົມປູນ ແລ້ວບ່າວມິກຊິລົງໄປຢູ່ລຸ່ມພຸ້ນແຫຼະພີ່ນ້ອງເອີຍ. ທີ່ກໍຊິບໍ່ມີຄົນຈັບກ້ອງດອກພີ່ນ້ອງເອີຍ ຖ້າໄດ້ເຮັດວຽກແລ້ວກໍເນາະ. ແມ່ນ ກໍຊິມີແຕ່ເຮັດວຽກເລີຍພີ່ນ້ອງເອີຍ ຖ້າໄດ້ເຮັດວຽກແລ້ວ. ຢຸດແລ້ວເດ້ ບາດນີ້ເດ້ ພີ່ນ້ອງເອີຍ. ເອົາແຂນໆ ບໍ່ລະແລ້ວ ແຂນແດ່ໜ້ອຍໜຶ່ງກໍໄດ້. ວານນີ້ກໍພີ່ນ້ອງ ເຮັດສອງຫ້ອງພີ່ນ້ອງເອີຍ. ຮະ? ຖ້າແມ່ລາວວ່າເທ ເທພື້ນບໍ່? ເອີ ໂອເຄ ໂອເຄ ຫ້ອງໜຶ່ງຊື່ໆນີ້ ເອີ ສອງຫ້ອງສ່ຳນີ້. ຖ້າບອກກໍໄປເດ້ ບໍ່ບອກກໍບໍ່ເປັນຊິໄປເດ້. ບໍ່ທັນເທພື້ນບໍ່? ເທແລ້ວ ຍັງແຕ່ທາງໜ້າ. ໂອ້ ທາງໜ້າບ້ານໜ້ອຍໜຶ່ງ. ໂອ້ ສອງຫ້ອງປະມານເທົ່າໃດ ແມັດ 5 ບໍ່ ຫຼືວ່າ 2 ແມັດ. ສົມປູນກ່ອນເນາະພີ່ນ້ອງ. ເທແຜ່ນບໍ່? ບໍ່ ມັນແລ້ວກໍດິນບລັອກມັນໜັກ ມັນໜັກເດ້ດິນບລັອກ. ຄືດິນຈີ່ ດິນຈີ່ສ່ຳໃດສ່ຳໜຶ່ງກໍໄດ້. ສ່ຳມັນໜຽວນະ ເອີ້ນວ່າ. ແຕ່ວ່າ ລຸຍຕໍ່ສອງຄົນກັບບ່າວໂກ ທາງອ້າຍ ຫຼືວ່າບ່າວອານົງເພິ່ນບໍ່ທັນເຂົ້າມາພີ່ນ້ອງເອີຍ. ບາງທີອາດຊິມີບ່າວຊາຍຕາມມາກໍມີພີ່ນ້ອງ. ໂອເຄໄໝ? ໂອເຄ ໂອເຄ ໂອເຄໄໝຈ້າ? ແຕ່ເອົາລົງດິນບລັອກກ່ອນໄດ໋ບ່າວໂກ. ດິນບລັອກ ເອົາລົງດິນບລັອກກ່ອນ ບໍ່ທັນໄດ້ເອົາລົງຊ້ຳ. ເອົາລົງຈັ່ງໃດລະບັດນີ້ດິນບລັອກ? ສະໄລລົງຫັ້ນແຫຼະ ຄືເກົ່າ. ເອົາລົງເລີຍບໍ່? ຖ້າເສັດວຽກກະຊິໄດ້ຢຸດກ່ອນແຫຼະພີ່ນ້ອງເອີຍ. ຂ້ອຍຊິລົງໄປຢູ່ລຸ່ມກ່ອນເດີ. ເອົາລົງດິນບລັອກກ່ອນພີ່ນ້ອງ. ມາ ຄືໃຫ້ ຫຶ? ມີຊິລົງໄປເລີຍບໍ່? ແລ້ວ ແລ້ວຊິເປັນບໍ່ ຈັບດິນບລັອກ? ຕັ້ງເອົາຕິ. ຮະ? ຕັ້ງເອົາຕິເທື່ອນີ້. ບໍ່ມີບ່ອນຕັ້ງເດ້ ຂາກ້ອງກໍບໍ່ມີ. ລົງ ນີ້ ໂອເຄ ເບຣກກ່ອນພີ່ນ້ອງເອີຍ ຊິເອົາດິນບລັອກລົງກ່ອນ. ຈັ່ງຊີ້ບໍ່? ໂອເຄພີ່ນ້ອງ ເອົາທາງຍາວລົງເລີຍນະ. ໝັ້ນໃຈບໍ່? ຮະ? ວາງລົງເລີຍ. ຢູ່ ບໍ່ເປັນນະ ຕັ້ງ ຕັ້ງຊື່ໆ. ພີ່ນ້ອງເອີຍ ກໍ່ຫວານນີ້ ວິດຫົວຂຸມນີ້ພີ່ນ້ອງ. ເບິ່ງແຕ່ລຸ່ມຄືຕ່ຳເດ້ພີ່ນ້ອງເອີຍ ແຕ່ກີ້ພຸ້ນ ວິດຫົວຈັກເທົ່າໃດ. ເອົາສອງແຜ່ນບໍ່? ນີ້ ລອງເບິ່ງ ເທີດູນະ ฉันจะทำให้เธอดู ນີ້ ໂອເຄພີ່ນ້ອງ. ເຮີ້ຍ ແບະ ເອົາ ສະໄລລົງເລີຍ. ສັດຈວດພີ່ນ້ອງເອີຍ. ລົງດິນບລັອກກ່ອນພີ່ນ້ອງ ສະບາຍກໍ ໂອ້ ບ່າວໂກຢູ່ບັກສູງໆ ພີ່ນ້ອງເອີຍ. ຄັກບໍ່? ຄັກໆໆ. ເອົາ ຕີນຂຶ້ນ. ນຈູດ. ບໍ່ມີຄົນຈັບກ້ອງພີ່ນ້ອງ ສອງຄົນ. ມັນຕ້ອງແນວນີ້. ເອົາລົງແຕ່ລະສອງກ້ອນກໍດີ. ອຶບ ຂໍໂທດເດີພີ່ນ້ອງເອີຍ ສັ່ນແດ່ເດ້. ເອົາກ່ອນເດີ ຂຶ້ນຢຽບມັນ. ນີ້ ຕົງນີ້ ອອກ ຈັກນາທີລະ? 10 ປາຍນາທີ. ປາຍນາທີ ປາກ່ອນ ຊິໄປແລະ ຈະຕິດຕໍ່ ແລ້ວກະອັນນີ້ອີກເລີຍ. ດີໝົດ ເອົາລົງດິນບລັອກພີ່ນ້ອງເອີຍ. ກໍຊິໄດ້ກໍ່ກ່ອນເນາະພີ່ນ້ອງເນາະ. ໜ້າຊິສວນອອກອີກດິນບັດນີ້ພີ່ນ້ອງເອີຍ ເພາະວ່າມັນຍັງເປັນໂພນຫຼາຍ. ໂອເຄພີ່ນ້ອງ ບ່າວມິກຊິຢຸດກ່ອນພີ່ນ້ອງ ຊິກໍ່ກ່ອນ ແລ້ວຈັ່ງອັນນັ້ນໃໝ່ເນາະ ເພາະວ່າຍາກພີ່ນ້ອງ ມັນບໍ່ມີຂາຕັ້ງກ້ອງ ເພາະວ່າໂທລະສັບນີ້ກະຄ້າງພີ່ນ້ອງເອີຍ. ເນາະ ໂອເຄພີ່ນ້ອງ ຢາກຫົວດັງໆ ແບບວ່າຢາກຫົວເຍາະເຍີ້ຍ. ກໍກຳລັງແຖວໜຶ່ງພີ່ນ້ອງເອີຍ ພັກຜ່ອນກິນເຂົ້າກ່ອນເນາະ. ປູນກໍພໍດີໝົດ ພັກຜ່ອນກິນເຂົ້າກ່ອນ. ທາງອ້າຍບ່າວອານົງເພິ່ນເຂົ້າມາຮອດແລ້ວເນາະພີ່ນ້ອງເນາະ. ຂຶ້ນໄປກິນເຂົ້າກິນນ້ຳກ່ອນພີ່ນ້ອງເອີຍ ແລ້ວຈັ່ງສືບຕໍ່. ວ່າກໍ່ສອງຊັ້ນນີ້ນະ ຢ້ານແຕກຊັ້ນດຽວ ຊິແຕກບໍ່? ໂອເຄພີ່ນ້ອງ ຂຶ້ນເທິງກ່ອນ. ຂຶ້ນພີ່ນ້ອງ ອຸ້ຍ ໂອເຄພີ່ນ້ອງ ຂຶ້ນຮຽບຮ້ອຍແລ້ວ. ຫາກິນເຂົ້າກິນນ້ຳກ່ອນພີ່ນ້ອງເອີຍ. ມາປູນໄວ້ ກິນເຂົ້າກ່ອນພີ່ນ້ອງ. ຄວາມແດດ ໂອເຄພີ່ນ້ອງ ບ່າວມິກກະຊິຈົບຄລິບກ່ອນພີ່ນ້ອງເອີຍ. ພັກຜ່ອນກິນເຂົ້າກິນນ້ຳກ່ອນ ແລ້ວຈັ່ງມາສືບຕໍ່ເນາະພີ່ນ້ອງເນາະ. ມື້ນີ້ແດດພີ່ນ້ອງເອີຍ ແດດອີ່ຫຼີ. ມີແຕ່ຂອບອົກຂອບໃຈ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈບ່າວມິກ ແລ້ວກະຄອມເມັນບ່າວມິກ ຕົວໃດຜິດພາດກະຂໍໂທດຂໍອະໄພຫຼາຍໆເດີພໍ່ແມ່ພີ່ນ້ອງເອີຍ. ກະຊິປັບປຸງໃຫ້ດີຂຶ້ນກວ່າເກົ່າເນາະພີ່ນ້ອງເນາະ. ກະຊິຄອຍພັດທະນາຕົວເອງໄປ ເພາະວ່າຫຼັກໆຊິແມ່ນເລື່ອງການຈັບກ້ອງ ຫຼືວ່າກ້ອງສັ່ນ ຫຼືວ່າພາບມົວນັ້ນແຫຼະພີ່ນ້ອງ. ເພາະວ່າໂທລະສັບບ່າວມິກເອງກະບໍ່ແຈ້ງເນາະພີ່ນ້ອງເນາະ ເລື່ອງພາບເລື່ອງສັງກະຄອຍໄປ ຄອຍຖ່າຍໄປພີ່ນ້ອງເອີຍ ສູ້ຕໍ່ໄປ. ກະຂອບມົກຂອບໃຈ FC ທີ່ເຂົ້າມາສູ່ຊ່ອງບ່າວມິກ ແລ້ວກະຄອຍໃຫ້ກຳລັງໃຈບ່າວມິກຄົນລະໜຶ່ງໄລ້ ຫຼືວ່າໜຶ່ງແຊ ກະດີໃຈເນາະພີ່ນ້ອງເນາະ. ກະຂໍໃຫ້ FC ທຸກໆທ່ານ ຈົ່ງມີສຸຂະພາບແຂງແຮງ ເຮັງໆປັງໆ ບໍ່ວ່າໜ້າທີ່ການງານໃດ ກະຂໍໃຫ້ລາບລື່ນ ເງິນຄຳໄຫຼມາເທມາພີ່ນ້ອງເອີຍ. ຂໍໃຫ້ຊີວິດດີຂຶ້ນໄປເລື້ອຍໆ ບໍ່ມີມື້ທຸກ ບໍ່ມີມື້ລຳບາກ ຂໍໃຫ້ຈົ່ງມີແຕ່ຄວາມສຸກກາຍສຸກໃຈໄປຕະຫຼອດຊີວິດ ໃຫ້ສົມດັ່ງໃຈປາດຖະໜາດ້ວຍເທີ້ນ. ຄລິບນີ້ບ່າວມິກກະຊິຂໍຕົວລາກ່ອນເນາະພີ່ນ້ອງເນາະ ໄວ້ພົບພໍ້ກັນຄລິບໜ້າ. ຄລິບນີ້ກະຂໍກ່າວຄຳວ່າ ສະບາຍດີເດີ.